ກະໜ້າຈະສຸກທຸກຄົນ ຊິໄດ້ໃສ່ຜັກວັນນີ້ກະ. ສະບາຍດີທຸກຄົນ ມື້ນີ້ກະມາພົບກັບນ້ອຍອີກເກົ່າ. ມື້ນີ້ກະບ່າວນ້ອຍກະຢູ່ເຮືອນນະ ມື້ນີ້ເປັນມື້ 3 ຄ່ຳທຸກຄົນ. ບ່າວນ້ອຍຊິໄປຫາເຮັດກິນຊີ້ນທຸກຄົນເອີຍ ຊີ້ນຄວາຍນະ ກະໄປເບິ່ງນຳກັນເລີຍນະ. ກະຄືຊີ້ນເຮົານະທຸກຄົນນີ້ ຊີ້ນຄວາຍ ຊີ້ນເຮົາ ຊີ້ນຄວາຍ. ນີ້ ອັນນີ້ກະ ວ້າ ເພິ່ນຖອດນ້ຳເຊີ. ກິນຕິດໂນ. ນີ້ເຮົາຊິເຮັດເລີຍກິນເນຍ ໂຄກິນ ໂຄນະທຸກຄົນ. ອັນນັ້ນນະ ຊິຕົ້ມ ອັນນັ້ນນະ ຕົ້ມໄວ້ກິນມື້ແລງ. ນີ້ຕົ້ມໄວ້ກິນມື້ແລງນະ. ເຂົາເຮັດພູດຂາຍທຸກຄົນເອີຍ. ອັນນີ້ກໍພູດລະແສນນະ. ມື້ນີ້ເຂົາຂ້າຄວາຍທຸກຄົນເອີຍ ກໍເລີຍໄປຊື້ເອົາ. ຕອນນີ້ກະສາວໂນເພິ່ນກຳລັງຊອຍຢູ່ທຸກຄົນເອີຍ ຊອຍຊິໂຄກິນນຳມື້ນີ້ກະ. ມີຊິໂຄຊີ້ນຄວາຍ. ມື້ນີ້ເດືອນ 3 ອອກໃໝ່ 3 ຄ່ຳ ເພິ່ນກໍເລີຍຂ້າຄວາຍທຸກຄົນເອີຍ. ບັນຍາກາດເຮົາກະສີຄຶ້ມໆແດ່ ລົມນະມື້ນີ້ກະ. ນັ້ນກະຄືເຮືອນຫົວໜ້າດອນທຸກຄົນເອີຍ. ໂອ້ ໃກ້ໆດຽວນີ້ນະເຮືອນກະ. ຕົວນີ້ກະເຮືອນພໍ່ວາດທຸກຄົນເອີຍ. ເຮືອນກະບໍ່ໄກດຽວປານໃດນະ. ເປັນອັນນີ້ໃຫ້ຊີ້ນນະ. ອ່ະ ຕອນນີ້ກະຂ້ອຍຊິໄປຊອຍທຸກຄົນ. ເປັນເຮືອນບ່າວນ້ອຍເພິ່ນຊອຍແລ້ວພີ່ນ້ອງເອີຍ. ຂ້ອຍຊອຍເພິ່ນວ່າມັນຊ້າ. ເພິ່ນເປັນຄົນໃຈຮ້ອນເດ້. ຢູ່ ກິນເຂົ້ານະ ຫາກໍມາແຕ່ໄຮ່ ເພິ່ນຫາກໍມາເອົາຟືນເນາະ. ເປັນດ້ວຍ ມັນຈາງບໍ່? ໂຢ້ ເຮັດຄີມຕິດຕາມນັ້ນເນາະ. ໂຢ້ ນອນເພ ມັນບໍ່ເຫັນຄີມັນ. ເຢີ ກິນມັນແຊບ. ມັນເປັນເອັນນະ. ຕອນໃຫຍ່. ຕອນນີ້ກະເຮົາກະຊອຍແລ້ວທຸກຄົນ ບັດນີ້ກະຊິໄປເອົາຜັກນະ ເອົາຜັກ ເອົາເບີຜັກມາໃສ່ນະ. ກະຄືສວນຜັກເຮົາທຸກຄົນເອີຍ ກະເຮົາມາເອົາເບີຜັກ. ຜັກກະມີແຕ່ຜັກ ໃບຜັກ ຜັກຫອມກໍບໍ່ມີທຸກຄົນເອີຍ. ປູກມັນບໍ່ອອກ. ປູກກໍຕາຍນະ. ອັນນີ້ກໍເຮືອນອ້າຍທຸກຄົນເອີຍ ເຮືອນບ່າວໃຈເພິ່ນ. ເອົາບໍ່? ເອົາ ຫົວຊິເຂີກ. ເອົາລະ. ພໍລະ. ນີ້ກໍຄືຫົວຊິໄຂ່ ແມ່ນຫົວຊິເຂີ ຫົວຊິໄຂ່. ບ້ານຂ້ອຍເອີ້ນຫົວຊິເຂີທຸກຄົນ. ອັນນີ້ກໍຄືໜໍ່ຂ່າທຸກຄົນເອີຍ. ໜໍ່ຂ່າກໍແມ່ນ ຫົວຂ່າກໍແມ່ນ. ອັນນີ້ກໍເຮົາກໍຂຶ້ນໄປຫາເຮັດກິນແລ້ວບັດນີ້. ເອົາຂຶ້ນມາລະທຸກຄົນເອີຍ ກໍຊິໄດ້ຕຳແຈ່ວບັດນີ້ ຕຳໝາກເຜັດໃສ່. ເຊື່ອປະມານນີ້ທຸກຄົນ. ນີ້ເຮົາກໍຊິໄດ້ຕຳເນາະ. ມື້ນີ້ກໍໄປໄຮ່ກໍເອົາປືນແລ້ວກໍມາດໝົດເລີຍ. ນ້ອຍເພິ່ນໄດ້ເປັນແມ່ໂຄງ ບໍ່ໄດ້ກິນຊູກິນໄດ້ມື້ນີ້ເດ້. ນີ້ກໍຄືໄຂ່ນະທຸກຄົນ ຄື. ມັນນີ້ໝີ່ເອີຍ ໝີ່ກໍບໍ່ຕ້ອງຊື້ມັນນະ. ນີ້ກໍຄືຫົວຂ່ານະ ອັນນີ້ຫົວຂ່າ. ໂອ້ ກວ້າງ ພໍແລ້ວ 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 ພໍແລ້ວ. ແຊບຫຼາຍ ແຊບຫຼາຍ ແຊບຫຼາຍ. ເບີນັ້ນກໍເລີຍມາເຊີນເນາະ. ນີ້ທຸກຄົນ ຕອນນີ້ກະເຮົາກະເຊີເຄື່ອງແລ້ວລະ ນີ້ເຮົາຊິໄດ້ລົງເອົາໄປຄ້າງນະບັດນີ້ ມັນຮ້ອນພຸ້ນລະ ຍັງຊິໄດ້ໃສ່ໃບຜັກ ກະໄປເບິ່ງເລີຍ. ຕອນນີ້ກະເຮົາຄ້າງໃຫ້ແລ້ວທຸກຄົນເອີຍ ເຮົາຊິຖ້າໃຫ້ມັນຮ້ອນນະ ແລ້ວກະເຮົາເອົານ້ຳມາໃສ່ນະ ນ້ຳໃສ່ແລ້ວກະເອົາຜັກໃສ່. ເອົາໄປລ້າງ ນີ້ກະຟືນນະທຸກຄົນ ທີ່ຂ້ອຍໄປເອົາຢູ່ໄຮ່ພຸ້ນ ມາແລ້ວກະຮອດ ແລ້ວກະຢາກກິນເຂົ້າ ແລ້ວກະໃຫ້ສາວໂນ່ເພິ່ນ ອັນນີ້ລະ ໂຄ້ອັນຊີ້ນ ໂຄ້ຊີ້ນນະ. ຕອນນີ້ກະກຳລັງອາຍຫື່ນທຸກຄົນ ຫຼືວ່າພົດນະ ຕອນນີ້ກຳລັງພົດຢູ່. ສາວໂນ່ເພິ່ນກະຂຶ້ນໄປເອົາຜັກທຸກຄົນເອີຍ ຢູ່ເຮືອນພຸ້ນລະ. ເຮົາດັງໄຟກະດັງໄຟຢູ່ຈີລາງນະ ເຮືອນໄຟເຮົາຍັງບໍ່ມີຢູ່. ໂອ້ ເພິ່ນຊອຍຜັກມາແລ້ວທຸກຄົນເອີຍ ຂ້ອຍກະນັ່ງຂະຫຼົ່ນຖ້ານະ ເພິ່ນກຳລັງມາຢູ່. ແລ້ວທຸກຄົນເອີຍ ວັນນີ້ກະຊິໄດ້ເອົານ້ຳເຊີນະ ຍັງບໍ່ສຸກຄັກບໍ່ເລີນະ. ເອົານ້ຳເຊີທຸກຄົນ ພໍ ພໍ ແມ່ນໂຄແກງເລີຍ. ຄື ໃບຜັກທຸກຄົນເອີຍ ໃບຜັກກະໃບມະນາວແດ່ ກະຜັກຫອມກະເຈົ້າໂນ່ເພິ່ນເອົາມານະ ໄປຂໍເອົານຳເຂົາ. ກະໜ້າຈະສຸກທຸກຄົນ ຊິໄດ້ໃສ່ຜັກວັນນີ້ກະ. ກິນເຂົ້າອີ່ມ ອຶດຂະໜົມ. ຕອນນີ້ກະໃສ່ແລ້ວທຸກຄົນເອີຍ ມີແຕ່ຜັກທັງໝົດ. ໃສ່ໝີ່ ໝີ່ຕໍ່ໄຟ. ເອົາກະຖ້າໃຫ້ມັນສຸກນະ ບັດນີ້ກະ ກໍລົມທຸກຄົນ ມື້ນີ້ກະລົມແຮງ ກະມືດພ້ອມ. ໝໍ້ເຮົາກະພົດລະ ເຄີຍຊິໄດ້ກິນແລ້ວທຸກຄົນເອີຍ. ໂອ້ ເປັນຕາແຊບນະ. ຕອນນີ້ກະຄົວຊີ້ນເຮົາກະພົດລະ ໜ້າຈະສຸກທຸກຄົນ. ນີ້ເຮົາຊິໄດ້ປົງນະ ປົງຂຶ້ນໄປກິນເຂົ້າ. ຊິໃຫ້ສາວໂນ່ປົງນະ ອ່ະ ປົງ. ອັນນີ້ກະປົງ ເຮົາກະເລີຍຍ່າງຂຶ້ນໄປເລີຍ. ເຮົາປົງຂຶ້ນມາແລ້ວກະ ຕອນນີ້ກະສາວໂນ່ເພິ່ນຕັກຢູ່ທຸກຄົນເອີຍ. ກະຕັກກະແລ້ວລະທຸກຄົນ ວັນນີ້ກະຊິໄດ້ເອົາຍໍໄປກິນນະ ເອົາໂຈມາກິນທຸກຄົນເອີຍ. ນີ້ ມາດູຄລິບ ນີ້ ໂອ້ ເປັນຕາແຊບນະທຸກຄົນ. ມາ ມາ ມື້ນີ້ກະກິນໂຄຄວາຍທຸກຄົນເອີຍ. ໂຄຊີ້ນຄວາຍ ໂຄຊີ້ນ ນີ້ແມ່ນໂຄຊີ້ນຄວາຍ. ມາກັນ ມາທຸກຄົນກິນເຂົ້າ ມື້ນີ້ກະຊິກິນໂຄຊີ້ນຄວາຍນະ ກະມາເບິ່ງນຳກັນ ແລ້ວກະກິນເລີຍນະ. ເປັນຕາແຊບເດ້ ໂຕ ແຊບ. ໂອ້ ແຊບ ແຊບ. ສາວຜູ້ໄທນ້ອຍເພິ່ນກະຫາກະມາທຸກຄົນ ມາແຕ່ດິນ. ມາຄືກັນ. ພໍແລ້ວ ເອົາໜ້າເອົາໄວ້ເທີລະ ເຕີນະ ເຕີເຍີະ ກິນເລີຍ. ນີ້ກະຄ່ອຍໄດ້ກິນເຂົ້າກິນນ້ຳອີ່ມທຸກຄົນ. ນີ້ກະຊິໄດ້ໄປຫາອັນຕົ້ມຊີ້ນທຸກຄົນເອີຍ. ສາວໂນເພິ່ນຕົ້ມຊີ້ນ ກະໄປເບິ່ງເລີຍນະ. ຕົ້ມຊີ້ນໄວ້ກິນມື້ແລງທຸກຄົນເອີຍ. ຕອນນີ້ກະສາວໂນເພິ່ນກຳລັງຕົ້ມຊີ້ນຢູ່ນີ້. ຊີ້ນນັ້ນລະ ກະດູກມັນກະມີທຸກຄົນເອີຍ. ນີ້ກະເພິ່ນໄດ້ຊື້ເກືອແປ້ງນົວທຸກຄົນເອີຍ ຊິໄດ້ເອົາລົງໄປຕົ້ມຈີລາງພຸ້ນລະ. ຕົ້ມໄວ້ກິນມື້ແລງນະ ມື້ແລງເຮົາຍັງບໍ່ມີຫຍັງກິນເລີຍ. ຕອນນີ້ກະເຮົາກຳລັງເອົາໄປຕົ້ມຢູ່ ຊີ້ນຄວາຍນະທຸກຄົນເອີຍ. ນີ້ ຕອນນີ້ກະເອົາຄ້າງເປັນທີ່ຮຽບຮ້ອຍທຸກຄົນເອີຍ. ກະຄ່ອຍໄດ້ກິນເຂົ້າກິນນ້ຳອີ່ມທຸກຄົນ. ຂ້ອຍກະຊິໄດ້ມາຕົ້ມຊີ້ນແລ້ວ ແລ້ວກະມາຮອດນີ້ກະບ່າວນ້ອຍຂໍຈົບຄລິບພຽງເທົ່ານີ້ນະ. ຄລິບໜ້າພຸ້ນລະທຸກຄົນ ຍັງພົບກັນໃໝ່. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວນ້ອຍນະທຸກຄົນ ເພື່ອເປັນກຳລັງໃຈຄລິບຕໍ່ໄປ. ຂໍຂອບໃຈ.